ສະບາຍດີຕອນເຊົ້າເນາະ. ມື້ນີ້ຂ້າພະເຈົ້າກໍໄດ້ມີເວລາມາແບ່ງປັນ ມາສອນຄຳສັບພາສາອັງກິດງ່າຍໆ ໃຫ້ກັບນ້ອງໆທີ່ຫາກໍເລີ່ມຮຽນພາສາອັງກິດມາໃໝ່ເນາະ. ຖ້ານ້ອງໃດຫາກໍເລີ່ມຕົ້ນຮຽນພາສາອັງກິດແມ່ນ ຢ່າລືມຜ່ານຄລິບນີ້ເລີຍເນາະ. ຄລິບນີ້ແມ່ນຂ້າພະເຈົ້າສອນໂຕພື້ນຖານທີ່ສຸດແລ້ວ ມັນເໝາະສຳລັບນ້ອງໆທີ່ຫາກໍເລີ່ມຮຽນພາສາອັງກິດເນາະ ແລະ ນ້ອງໆທີ່ຍັງບໍ່ມີພື້ນຖານ. ຄລິບນີ້ແມ່ນຂ້າພະເຈົ້າຈະສອນໂຕງ່າຍໆແບບນີ້ ແລ້ວກໍຂ້າພະເຈົ້າຈະມາສອນບົດສົນທະນາງ່າຍໆແບບນີ້ເລີຍເນາະ. ກ່ອນອື່ນໝົດ ຂ້າພະເຈົ້າຢາກຝາກໃຫ້ນ້ອງໆທີ່ ຖ້ານ້ອງໃດຫາກໍເຂົ້າມາໃນຊ່ອງຂ້າພະເຈົ້ານີ້ເປັນເທື່ອທຳອິດເນາະ, ຂ້າພະເຈົ້າຢາກຝາກນ້ອງໆກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໃນການເຮັດຄລິບຕໍ່ໆໄປເນາະ. ໂອເຄ ເພື່ອບໍ່ໃຫ້ເສຍເວລາ ຂ້າພະເຈົ້າຈະພານ້ອງໆໄປເລີ່ມຮຽນເລີຍເນາະ. ຂ້າພະເຈົ້າຈະພານ້ອງໆຮຽນໂຕຄຳສັບກ່ອນ ແລ້ວຂ້າພະເຈົ້າຈຶ່ງພານ້ອງໆມາອ່ານໂຕບົດສົນທະນາງ່າຍໆເນາະ. ຄຳທີໜຶ່ງ bye bye ລາກ່ອນ. ຄຳນີ້ມັນຈະເວົ້າຄືພາສາລາວເລີຍເນາະ, ຄືພາສາລາວເຮົາຈະເວົ້າວ່າບາຍບາຍເນາະ, ແຕ່ຄຳນີ້ມັນກໍຈະເວົ້າວ່າບາຍຄືກັນເນາະ. ຄຳທີສອງ fine fine ສະບາຍດີ ສະບາຍດີ. Good afternoon good afternoon ສະບາຍດີຕອນບ່າຍ ສະບາຍດີຕອນບ່າຍ. ຫຼືວ່າພາສາລາວເຮົາກໍເວົ້າວ່າສະບາຍດີຕອນສວາຍຫັ້ນແຫຼະເນາະ. Good evening good evening good evening ສະບາຍດີຕອນແລງ ສະບາຍດີຕອນແລງ. Good morning good morning good morning ສະບາຍດີຕອນເຊົ້າ ສະບາຍດີຕອນເຊົ້າ. Goodbye goodbye ລາກ່ອນ ລາກ່ອນ. How are you how are you ເຈົ້າສະບາຍດີບໍ່ ເຈົ້າສະບາຍດີບໍ່. Hello hello hi hi ໂຕນີ້ມັນຈະເປັນການທັກທາຍແບບລຶ້ງເຄີຍເນາະ. ສົມມຸດນ້ອງໆຈະເວົ້າກັບໝູ່ບໍ່ ຫຼື ຄູອາຈານບໍ່ ຫຼື ນ້ອງໆສາມາດໄປເວົ້ານຳຄົນຕ່າງປະເທດກໍໄດ້ເນາະ. ຄັນວ່າສະບາຍດີແມ່ນຈະໃຊ້ສອງຄຳນີ້ ໃຊ້ຄຳໃດກໍໄດ້ເນາະ. ນ້ອງຈະເວົ້າ ຈະໃຊ້ຄຳວ່າ hello ກໍໄດ້ ຈະໃຊ້ຄຳວ່າ hi ກໍໄດ້ເນາະ, ສາມາດໃຊ້ແທນກັນໄດ້ເນາະ. Thank you thank you ຂອບໃຈ ຂອບໃຈ. ໂອເຄ ໄປເລີ່ມບົດສົນທະນາເລີຍເນາະ. Hello how are you? Hello how are you? ສະບາຍດີ ເຈົ້າສະບາຍດີບໍ່? ສະບາຍດີ ເຈົ້າສະບາຍດີບໍ່? Hello I am fine. Hello I am fine. ສະບາຍດີ ຂ້ອຍສະບາຍດີ. ສະບາຍດີ ຂ້ອຍສະບາຍດີ. Thank you. Thank you. And you? And you? ຂອບໃຈ. ແລະເຈົ້າເດ? ແລະເຈົ້າເດ? I am fine, thank you. I am fine, thank you. Goodbye. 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 ຂ້າພະເຈົ້າຈະມາແປລວມໆໃຫ້ຂ້າພະເຈົ້ານ້ອງໆອີກຄັ້ງໜຶ່ງເນາະ. ຕົວນີ້ແມ່ນ ສະບາຍດີ, ເຈົ້າສະບາຍດີບໍ່? ຂ້ອຍສະບາຍດີ, ຂ້ອຍສະບາຍດີ, ຂ້ອຍສະບາຍດີ. ຂອບໃຈ. ແລະເຈົ້າເດ ສະບາຍດີບໍ່? ຂ້ອຍສະບາຍດີ, ຂອບໃຈ. ລາກ່ອນ, ລາກ່ອນ. ບົດນີ້ຂ້າພະເຈົ້າຈະສອນໝົດພຽງເທົ່ານີ້ກ່ອນເນາະ. ຂ້າພະເຈົ້າຈະບໍ່ພານ້ອງໆຮຽນຫຼາຍ. ມື້ນີ້ເອົາເທົ່ານີ້ພໍເນາະ. ຖ້ານ້ອງໆຮຽນຫຼາຍແລ້ວນ້ອງໆຊິບໍ່ຈື່, ແລ້ວຂ້າພະເຈົ້າຊິພານ້ອງໆຮຽນສ່ຳນີ້ກໍພໍເນາະ. ຖ້າຂ້າພະເຈົ້າເວົ້າຄຳໃດ ຫຼືວ່າບ່ອນໃດບໍ່ຈະບໍ່ແຈ້ງ ກໍຂໍໂທດຂໍອະໄພເດີ້ເນາະ. ຖ້ານ້ອງໃດມັກຄລິບວິດີໂອແບບນີ້ແມ່ນ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຂ້າພະເຈົ້າເນາະ. ໂອເຄ ຂອບໃຈຫຼາຍໆ.